ອກາດທີ່ທ່ານ ພົນຈັດຕະວາ ນາງ ລີ ວົງລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າຮ່ວມກອງປະຊຸມຄະນະຮັບຜິດຊອບສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງກຳລັງປ້ອງກັນຄວາມສະຫງົບ ໃນວັນທີ 24 ຕຸລາ 2025. ທ່ານໄດ້ເນັ້ນໜັກໃຫ້ບັນດາຄະນະຮັບຜິດຊອບທີ່ຈະລົງຈັດຕັ້ງປະຕິບັດໜ້າທີ່ຢູ່ແຕ່ລະກົມກອງທ້ອງຖິ່ນ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ເປັນວຽກທີ່ສຳຄັນ ແລະ ເປັນບຸລິມະສິດອັນໜຶ່ງ, ຖືເປັນພັນທະໜ້າທີ່ໃນການຊີ້ນຳ, ຕິດຕາມ ແລະ ຊຸກຍູ້ວຽກງານດັ່ງກ່າວຢ່າງໃກ້ຊິດ, ຕໍ່ເນື່ອງ ແລະ ເປັນລະບົບ ເພື່ອເຮັດໃຫ້ການສຳຫຼວດໄດ້ຮັບຂໍ້ມູນທີ່ມີຄຸນນະພາບ. ເຊິ່ງແຜນການຈັດຕັ້ງປະຕິບັດວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້ ແມ່ນຈະໄດ້ຈັດຕັ້ງປະຕິບັດແຕ່ວັນທີ 3 ພະຈິກ ຫາ 28 ທັນວາ 2025 ໃຫ້ສຳເລັດ. ດັ່ງນັ້ນ, ເພື່ອບັນລຸຜົນສຳເລັດຂອງການຈັດຕັ້ງປະຕິບັດວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ນີ້, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຮຽກຮ້ອງໃຫ້ບັນດາຄະນະຮັບຜິດຊອບທີ່ຈະລົງຈັດຕັ້ງປະຕິບັດໜ້າທີ່ຢູ່ແຕ່ລະກົມກອງທ້ອງຖິ່ນ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ເປັນວຽກທີ່ສຳຄັນ ແລະ ເປັນບຸລິມະສິດອັນໜຶ່ງ ໃຫ້ຊີ້ນຳແຕ່ລະກົມກອງທ້ອງຖິ່ນໃນການກະກຽມຄວາມພ້ອມຕ່າງໆ ເປັນຕົ້ນ ຈັດຕັ້ງຄະນະຮັບຜິດຊອບຂັ້ນກົມກອງຂອງຕົນ, ສ້າງແຜນການສະເພາະສຳລັບການຝຶກອົບຮົມ ແລະ ເດີນສຳຫຼວດຂອງກົມກອງ ບົນພື້ນຖານປະຕິບັດຕາມແຜນການລວມຂອງກະຊວງກຳນົດໄວ້. ສິ່ງສຳຄັນກໍແມ່ນນັກເດີນສຳຫຼວດພາກສະໜາມ ມີບົດບາດສຳຄັນຕັດສິນຜົນສຳເລັດ ແລະ ຈະຕ້ອງໄດ້ຈັດຕັ້ງປຸກລະດົມໃຫ້ເຂົາເຈົ້າເຂົ້າໃຈເຖິງເນື້ອໃນ, ຈຸດປະສົງ ແລະ ລະດັບຄາດໝາຍຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025, ຍົກສູງຄວາມຮັບຜິດຊອບ, ເປັນເຈົ້າການເຂົ້າຮ່ວມຈັດຕັ້ງປະຕິບັດແຜນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງກະຊວງປ້ອງກັນຄວາມສະຫງົບຄັ້ງນີ້ ໃຫ້ມີຜົນສຳເລັດ ແລະ ຕາມຄາດໝາຍທີ່ວາງໄວ້.